ທັກທາຍສະບາຍດີເນາະ ເບິດທຸກຜູ້ທຸກຄົນເນາະ. ຫຼັງຈາກເລີກວຽກເລີກງານແລ້ວ ເຮົາກະຕຽມໜຶ້ງເຂົ້າໜຶ້ງນ້ຳ ແລະ ເລີກຈາກເກັບກາເຟ ເຮົາກະຕຽມດັງຟວກດັງໄຟ ໜຶ້ງເຂົ້າໜຶ້ງນ້ຳ ທຸກຄົນເອີຍ. ມື້ນີ້ນາລິນກັບແມ່ເພິ່ນກະໄປເກັບກາເຟຮັບຈ້າງ ເຮົາກະຢູ່ເຮືອນ ເຮົາກະຕ້ອງທຳໜ້າທີ່ພໍ່ຄົວຈັ່ງຊີ້ນະ. ເຮົາກະດັງຟືນດັງໄຟ ລ້າງຖ້ວຍລ້າງບ່ວງ ແລະ ຖ້າເຂົ້າຊາມເຂົ້າມາຈັ່ງຊີ້ນະ. ເຮົາກະ ຖ້ວຍກະຫຼາຍໆແດ່ ແຕ່ວ່າເພາະວ່າເຮົາກິນແລ້ວເຮົາບໍ່ຄ່ອຍໄດ້ລ້າງເດ້ ເພາະວ່າເຮົາບໍ່ໄດ້ລ້າງເລີຍນະ. ເຮົາໝັ່ນລ້າງບາດດຽວມັນກະເລີຍຫຼາຍຈັ່ງຊີ້ ເພາະວ່າເຮົາບໍ່ມີເວລາເດ້ ຍາມກາງເວັນເຮົາກະເຮັດວຽກຈັ່ງຊີ້. ຊ່ວງນີ້ອາກາດກະຊິໜາວໆແດ່ແດ່ທຸກຄົນເດີ ເພາະວ່າລົມພັດວອຍໆຢູ່ ລົມໜາວເຂົ້າມາແລ້ວ ອາກາດເລີ່ມປ່ຽນແປງແລ້ວເນາະ. ແຕ່ລະຜູ້ແຕ່ລະຄົນກະຮັກສາສຸຂະພາບກັນແດ່ເດີ ເພາະວ່າເຂົ້າສູ່ໜ້າໜາວແລ້ວ ອາກາດປ່ຽນມັນກະຊິເຮັດໃຫ້ເຮົາເຈັບເຮົາໄຂ້ໄດ້ເດ້. ຢ່າພາກັນຕາກ ຢູ່ຮົ້ວຢູ່ສວນເຮົານີ້ກະໜາວໆຕອນນີ້ ເພາະວ່າໜ້າໜາວເລີ່ມເຂົ້າມາ ຂາກະເລີ່ມແຕກເລີ່ມລາຍນຳແລ້ວເດ້ທຸກຄົນເອີຍ. ເພາະວ່າລົມໜາວເຂົ້າມາໃນນີ້ ມັນເຮັດໃຫ້ຜິວເຮົາມັນແຫ້ງມັນນີ້ນະ. ເຮົາລ້າງຖ້ວຍນີ້ກະໜາວ ແຕ່ວ່ານ້ຳເຢັນໆ ແຕ່ວ່ານ້ຳ ລ້າງຖ້ວຍລ້າງບ່ວງແລ້ວ ເຮົາກະຕຽມໄປອາບນ້ຳອາບໃນໄດ້ຕັ້ງແຕ່ວຽງແຕ່ເວັນ ເພາະວ່າຖ້າເຮົາໄປອາບຄ່ຳນີ້ມັນກະຈະໜາວເນາະ ເພາະວ່າລົມມັນລົມເດ້ ຊ່ວງນີ້ມັນລົມແຮງ. ເຮົາກະຈະຕຽມອາບນ້ຳແຕ່ວຽງແຕ່ເວັນໄວ້ ກະກຽມໄວ້ຂອງຢູ່ຂອງກິນຈັ່ງຊີ້ນະ. ເຮົາຕ້ອງເຮັດໄວ້ແຕ່ເວັນ ເພາະວ່າຄັນເຮົາຊິມາເຮັດຕອນຄ່ຳຊີ້ ມັນກະໜາວ ລົມຫຍັງນະ ເຮົາກະບໍ່ຢາກລົງ ບໍ່ຢາກຫຍັງຕາລາງຈັ່ງຊີ້ນະ. ລ້າງຖ້ວຍລ້າງບ່ວງແລ້ວ ເຮົາກະມາເກັບຖ້ວຍບ່ວງໄວ້ໃສ່ໃນກະຊາກະເຊີເຮົາ ເພື່ອໃຫ້ມັນສະເດັດອອກສະເດັດນ້ຳເນາະ. ຟືນເຮົາກະ ໂອ້ ຄວັນໄຟກະບໍ່ລຸກຊ້ຳບັດນີ້. ເຮົາກະຊິໄດ້ມາເປົ່າໄຟແລ້ວບັດນີ້. ຟືນອັນນີ້ ຂໍແຕ່ວ່າເຮົາບໍ່ໄດ້ເປົ່າ ບໍ່ໄດ້ຄຸມມັນປຶບນີ້ ມັນມອດແລ້ວໄດ໋ ຟືນຢູ່ທາງນີ້. ແຕ່ວ່າມັນເປັນໄມ້ແບບໄມ້ເນື້ອອ່ອນນະ ມັນບໍ່ແມ່ນໄມ້ເນື້ອແຂງຄືທາງທົ່ງເຮົາເນາະ. ອັນນີ້ຫຼັງຈາກນັ້ນເຮົາກະຈະມາເກືອໄກ່ເນາະ ເພາະວ່າໄກ່ວົນຫຼາຍ ຢາກກິນເຂົ້າ ເຮົາກະມາເກືອເພິ່ນຊະ. ເກືອໄກ່ກະ ໂອ້ຍ ດື້ ດື້ທຸກຄົນເອີຍ. ຂໍແຕ່ວ່າເປີດເຮືອນຄອກເຮືອນຄົວນີ້ ໂອ້ຍ ເພິ່ນເຂົ້າໄປໂລດ. ແຕ່ວ່າໄກ່ອັນນີ້ຖ້າຫາກິນແຕ່ນຳຄົນທຸກຄົນເອີຍ. ຄັນເຮົາບໍ່ແບບວ່າ ຄັນເຮົາບໍ່ເກືອເຂົ້າ ກະນອນຖ້າຢູ່ເຮືອນຫັ້ນແຫຼະ ບໍ່ໄດ້ໄປຫາກິນເຫຍື່ອກິນເຫຍື່ອ ຄືແບບ ຝາກເປັນກຳລັງໃຈໃຫ້ກັນແດ່ເດີທຸກຄົນ.